ສະບາຍດີພໍ່ແມ່ພີ່ນ້ອງທັງຝັ່ງລາວຝັ່ງໄທ ແລ້ວກໍຢູ່ຕ່າງປະເທດເດີ. ອັນນີ້ກໍເປັນຕົ້ນເດືອນ 3 ກັນແລ້ວເນາະ ແລ້ວກໍມື້ນີ້ເກີດເຫດການຫຍັງເກີດຂຶ້ນກໍບໍ່ຮູ້ເລີຍ ພໍດີວ່າເຫັນລົດຕິດລົດເຕັມເນາະ ຕໍ່ແຖວກັນໃສ່ນ້ຳມັນເນາະ ຕັ້ງແຕ່ສວຍ ຕັ້ງແຕ່ບ່າຍໂມງ ຕອນນີ້ກໍປະມານ 7-8 ໂມງແລ້ວ ກໍຍັງເຕັມຢູ່ເນາະ. ພໍດີວ່ານ້ອງມາທີ່ຮ້ານອາຫານມູນປາເນາະ ກໍເປັນມື້ວັນເກີດນ້ອງແດ່ ມື້ນີ້ວັນເກີດເນາະພີ່ນ້ອງ ອວຍພອນນ້ອງແດ່ເດີເນາະ. ດຽວເຮົາຊິພາໄປເບິ່ງບັນຍາກາດກັນກ່ອນ. ພໍດີວ່າຈອດລົດແລ້ວຫຼຽວໄປ ເອົ້າ ເປັນຫຍັງລົດຄືຕິດແທ້? ອໍ ເຂົາໄປຕໍ່ແຖວໃສ່ນ້ຳມັນ ຢູ່ໃກ້ໆກັນເລີຍ. ປະ ບໍ່ເວົ້າຫຼາຍຢ່າຫ່າງ ດຽວເຮົາລົງໄປເບິ່ງບັນຍາກາດທາງດ້ານໜ້າກັນເລີຍດີກວ່າ. ໄປ ດຽວພາມາເບິ່ງກັນວ່າຝັ່ງລາວເຮົາຕອນນີ້ເປັນຫຍັງເກີດຂຶ້ນ. ແລະມື້ນີ້ນ້ອງກໍເດີນທາງມາກັບລົດນີ້ເລີຍ ອາວາຕ້າ 11 ເນາະພີ່ນ້ອງ. ນີ້ເປັນລົດໄຟຟ້າເນາະ ຂອງໂຕໂຍຕ້າລາວທານີເນາະ. ພໍດີວ່ານີ້ເລີຍ ເຮົາມາຜາຂາວແຖວຫຼັກ 7 ເນາະພີ່ນ້ອງ ກໍວ່າຊິມາສະຫຼອງນີ້ແຫຼະ. ແຕ່ວ່ານີ້ນະ ເຫັນທາງດ້ານໜ້າ ປາດ ລົດຕິດບັກຄັກ ນີ້. ໄປ ດຽວໄປເບິ່ງບັນຍາກາດກ່ອນ ດຽວຊິພາມາອັບເດດນຳກັນ. ນີ້ ລົດເຕັມເລີຍພີ່ນ້ອງ. ຕອນນີ້ເຮົາກໍຢູ່ຫຼັກ 7 ເດີພີ່ນ້ອງເດີ. ຊ່ວງນີ້ກໍປະມານ 8 ໂມງກັນແລ້ວເນາະ ຄ່ອຍຄ່ຳຍາມແລງ. ຊ່ວງນີ້ກໍໄດ້ຍິນວ່າມີສົງຄາມແມ່ນບໍ່ພີ່ນ້ອງ? ເຫດ ໂອ້ ເນາະ ຫຼາຍບ່ອນເພິ່ນກະຍຸຕິການບິນແລ້ວເນາະ ແລ້ວກະບໍ່ຮູ້ວ່າເກີດຫຍັງຂຶ້ນກັບນ້ຳມັນເນາະ. ພໍດີວ່າເບິ່ງພີ່ນ້ອງ ຄົນມາຖ້າໃສ່ນ້ຳມັນ ເຫັນບັນຍາກາດແບບນີ້ແລ້ວຄິດຮອດ 2 ປີກ່ອນນີ້. ຕອນນັ້ນບໍ່ແນ່ໃຈວ່າຊ່ວງໂຄວິດບໍ່ ຄົນມາຖ້າຕໍ່ແຖວໃສ່ນ້ຳມັນແບບນີ້ແຫຼະ ແບບນີ້ເລີຍ ບັນຍາກາດແບບນີ້ທີ່ແບບເກີດຂຶ້ນເມື່ອ 2 ປີກ່ອນນີ້. ຫຼາຍຄົນກໍແບບເອົາຕຸກນ້ຳຫັ້ນນະ ມາໃສ່ນ້ຳມັນພ້ອມໃດ ເພາະວ່າຢ້ານນ້ຳມັນມັນບໍ່ມີ. ແຕ່ວ່ານ້ອງໄດ້ອ່ານແຈ້ງການມາແລ້ວເນາະ ເພິ່ນກໍບອກວ່າ ນ້ຳມັນຈາກທາງຝັ່ງໄທເນາະ ທັງໜອງຫານ ຂ້າມມາທີ່ສະຫວັນອີ່ຫຍັງຊີ້ເນາະ ກໍຍັງເປີດມາຂາຍປົກກະຕິເນາະ ເພາະວ່າມັນມີແຈ້ງການນະເນາະ ເຂົາເຈົ້າກໍເລີຍແບບຢ້ານວ່ານ້ຳມັນມັນຊິບໍ່ພໍໃຊ້ເນາະພີ່ນ້ອງເນາະ. ແຕ່ວ່າກະທາງບ້ານເຮົາເນາະ ທາງຝັ່ງລາວເພິ່ນກໍບອກວ່າບໍ່ຕ້ອງແຕກຕື່ນເດີ ເພິ່ນກໍຍັງຈະມີນ້ຳມັນໃຫ້ສະໜອງແກ່ປະຊາຊົນເນາະພີ່ນ້ອງເນາະ. ອັນນີ້ກະໜ້າເປັນຫ່ວງໃດ໋ ຄັນຫາກວ່າມັນບໍ່ມີເນາະ ເພາະວ່າຢູ່ບ້ານເຮົາສ່ວນຫຼາຍກໍເປັນລົດນ້ຳມັນເດ້ພີ່ນ້ອງ. ລົດໄຟຟ້າກໍຫາກໍເລີ່ມຈະເຂົ້າມາເນາະ ບາງຄົນມີລົດໄຟຟ້າແດ່ກໍສະບາຍໃຈແລ້ວເນາະ ສາກຢູ່ບ້ານ ແລ້ວກໍສາມາດຂີ່ໄດ້ເລີຍເນາະ. ແຕ່ວ່ານ້ຳມັນນີ້ຕ້ອງໄດ້ໃສ່ໄວ້. ໂອ້ໂຫ ພີ່ນ້ອງພຸ້ນນະ. ຖ້າຫາກວ່າເສັ້ນທາງໃດເນາະ ທີ່ວ່າໃກ້ປ້ຳເນາະ ລົດກໍຈະຕິດແບບນີ້ແຫຼະ. ຕອນນີ້ເພິ່ນກໍ ພຸ້ນນະ ທາງດ້ານໜ້າ ເພິ່ນແກ່ລົດມາໃສ່ນ້ຳມັນເລີຍເດ້ພີ່ນ້ອງ. ໄປ ເຂົ້າໄປເບິ່ງກັນ. ໂອ້ຍເນາະ. ປ້າ ລົດຕິດພີ່ນ້ອງ ສາມແຖວເລີຍ ເພິ່ນມາຕໍ່ໃສ່ນ້ຳມັນພຸ້ນນະ. ສະບາຍດີອ້າຍ. ມາຖ້າດົນແລ້ວຫວາ? ຮະ? ແຕ່ສວຍ. ອັນນີ້ແມ່ນຝ່າຍປ້ຳນ້ຳ ຂອງປ້ຳນ້ຳມັນນີ້ບໍ່ອ້າຍ? ເປັນຈັ່ງໃດມື້ນີ້ນ້ຳມັນໄດ້ຂາຍດີແທ້? ຂາຍດີແລ້ວມື້ນີ້ແຫຼະ. ເພິ່ນມາລົງນ້ຳມັນໃໝ່ພ້ອມບໍ່? ເຮົາຖາມແດ່ ໃນຖານະທີ່ອ້າຍເຮັດຢູ່ລັດວິສາຫະກິດປ້ຳນ້ຳມັນເຊື້ອໄຟ ນ້ຳມັນນີ້ມັນຊິຂາດບໍ່? ຜູ້ຖາມໃນການເລີຍ. ແຕ່ເຮົາເຫັນແຈ້ງການມາ ເພິ່ນບອກວ່າໜ້າຈະບໍ່ຂາດດອກ ບໍ່ຂາດນະ ເພາະເພິ່ນກໍສະໜອງໃຫ້ຕະຫຼອດ. ຢູ່ໃສ ຢູ່ໃສ? ເພິ່ນໄປພຸ້ນແລ້ວ ເພິ່ນໄປພຸ້ນແລ້ວ. ກໍຕອບບໍ່ໄດ້. ກໍຕອບບໍ່ໄດ້ເນາະ. ບໍ່ຂາດເນາະ. ແຕ່ໄທເພິ່ນແຈ້ງຢຸດຊື່ ກະເຮົາມີສະໜອງໃຫ້ແມ່ນບໍ່? ມື້ນີ້ເປີດເດິກບໍ່ນີ້ອ້າຍ? ປະມານ ເພິ່ນຄືວ່າ 24 ຊົ່ວໂມງພຸ້ນເດ້. ມື້ນີ້ຫວາ? ປົກກະຕິປ້ຳນີ້ປິດຈັກໂມງ? ທຳມະດາໄປ 6 ໂມງ. ທຳມະດາ 6 ໂມງແລງກໍປິດແລ້ວ. ດຽວມື້ນີ້ຄົນຖ້າຫຼາຍ ຈັດໃຫ້ 12 ຊົ່ວໂມງເລີຍ 24 ຊົ່ວໂມງເລີຍເນາະ. ເພິ່ນເອົາໄປຖາມສຳພາດມານານ. ຖາມອ້າຍນີ້ນາ. ອ້າຍກໍຕອບບໍ່ໄດ້. ເອີຍ ຖາມເອື້ອຍເອົາ. ສະບາຍດີ. ມາແຕ່ໃສເອື້ອຍ? ມາແຕ່ດອນກອຍ. ມາແຕ່ດອນກອຍ. ມື້ນີ້ຄືບໍ່ແວ່ໃສ່ນ້ຳມັນຢູ່ຫຼັກ 7 ໄດ້? ມາເຮັດວຽກຢູ່ຜາຂາວ. ນ້ຳມັນເຫຼືອຫຼາຍບໍ່? ຮະ? ມັນຂ້ອນກົ້ນຖັງແລ້ວ ຕ້ອງໄດ້ໃສ່ເນາະ. ຖ້າດົນບໍ່ເອື້ອຍ ເທື່ອຊິມາຮອດນີ້ ຈັກນາທີ? 20 ນາທີ. ຮະ? 10-20 ນາທີ ປະມານ 10-20 ນາທີ. ອຸ້ຍ ອຸ້ຍ ຕູດເລີຍ ຕູດເລີຍ. 10-20 ນາທີເນາະ ເພິ່ນມາຖ້າໃສ່. ຫ້ວຍອ້າຍ ຄັນນັ້ນຄືລົດແກ່ໃສ່ນ້ຳມັນນະ. ເຂົາເຈົ້າເບິດ ໜ້າຈະນ້ຳມັນເບິດເນາະ. ເປັນນັກຂ່າວ. ຮະ? ເປັນນັກຂ່າວອະ. ນັກຂ່າວຈຳເປັນ ນັກຂ່າວຊົ່ວຄາວ. ນີ້ພີ່ນ້ອງ ເພິ່ນບອກວ່າບໍ່ຕ້ອງຢ້ານໝົດເດີ ບໍ່ຕ້ອງຢ້ານໝົດ ດຽວມື້ນີ້ຂາຍໃຫ້ 24 ຊົ່ວໂມງເລີຍ ເພິ່ນບອກວ່າ. ດຽວເພິ່ນມາເຕີມນ້ຳມັນໃຫ້ຕະຫຼອດເນາະພີ່ນ້ອງເນາະ. ນີ້ ໂອ້ໂຫ ອ້າຍເອີຍນ້ອງເຮົາ. ລົງບໍ່ເບິດ ມັນບໍ່ໄດ້ເບິດ ມາໃສ່ຢູ່ເຊີໄຟລາວນີ້ ບອກເຂົາ ປ້ຳເຮົານີ້ນະ. ຢູ່ນີ້ກໍມີ ຢູ່ອັນນ່າ ອີ່ຫຍັງກໍ ສວນມອນ. ສວນມອນກໍມີເນາະ. ສວນມອນໃກ້ຕະຫຼາດສວນມອນນະ. ມາໂລດ ບໍ່ມີໝົດນ້ຳມັນນະ. ນີ້ ແຕ່ວ່າເອົານ້ຳມັນໄປຊື້ເປັນກັກຕຸນ ແລ້ວເຮົາບໍ່ໃຫ້. ໂອ້ ອັນນີ້ເຮົາມີມາດຕະການນີ້ພ້ອມແມ່ນບໍ່? ຊື້ເປັນກະຕຸກບໍ່ ຊື້ເປັນປຸ້ຍ ເຮົາບໍ່ຂາຍໃຫ້ເທື່ອ. ເອົາໄວ້ປະຊາຊົນເປັນຄົນໃຊ້. ໂດຍ ໂດຍ ຂອບໃຈອ້າຍ. ໂອເຄເດີ ເຈົ້າ. ໂດຍ ໄປຖາມອ້າຍເພິ່ນມາ ເພິ່ນບອກວ່າມາໃສ່ໂລດເດີ ເປີດຂາຍໃຫ້ 24 ຊົ່ວໂມງເລີຍເນາະ. ຄັນວ່າໝົດຢູ່ໃສກໍມາໃສ່ໄດ້ ຢູ່ຫຼັກ 7 ກໍໄດ້ ຫຼືວ່າຢູ່ສວນມອນກໍໄດ້ເນາະ ຂອງນ້ຳມັນເຊື້ອໄຟລາວ ເພິ່ນບອກວ່າເນາະ. ຕອນນີ້ກະຄົນຕໍ່ແຖວກັນມາໃສ່ນ້ຳມັນກັນເລີຍເນາະ ບາງຄົນກະຖ້າ 20 ຫາ 30 ນາທີກັນເລີຍເນາະ. ໄປ ດຽວມາເບິ່ງກັນຕື່ມ ເຕັມທຸກຊ່ວງ. ອໍ ແລ້ວກະທີ່ສຳຄັນເນາະ ເພິ່ນຈະຂາຍໃຫ້ແຕ່ຜູ້ຊົມໃຊ້ເດີ ເພິ່ນຈະບໍ່ຂາຍໃຫ້ແບບເອົາໄປກັກຕຸນນະ ໃສ່ຕຸກໃສ່ຖັງອີ່ຫຍັງແບບຊີ້ນະ. ແບບຄັນໃສ່ກະຕຸກດຳ ອັນລິດ 2 ລິດອີ່ຫຍັງປະມານນີ້ ໃສ່ນ້ຳມັນລົດກໍໄດ້ເນາະ. ແບບຄັນໃສ່ແບບຖັງຟຸ້ຍໃຫຍ່ໆອີ່ຫຍັງແບບຊັ້ນ ເພິ່ນບໍ່ຂາຍໃຫ້ເນາະ ເພິ່ນໃຫ້ເອົາໄປໃສ່ແບບນີ້. ຄັນເຮົາເຮັດຈັ່ງຊັ້ນຫັ້ນ ບາງຄົນຕ້ອງການມັນກໍຈະບໍ່ພຽງພໍເດ້ ເພິ່ນບອກວ່າ ຈະບໍ່ມີການຂາຍໃຫ້ຄົນເອົາໄປກັກຕຸນ ເພິ່ນບອກວ່າເນາະ. ໂອ້ ຄຶກຄື້ນຂະໜາດເລີຍເນາະພີ່ນ້ອງເນາະ. ກະເຫັນແລ້ວກະໜ້າຕົກໃຈຢູ່ໃດ໋ ເພາະວ່າຊ່ວງນີ້ບ້ານເຮົາມັນກະເນາະ ມັນກະຈະມີແບບສົງຄາມຢູ່ຕ່າງປະເທດພຸ້ນແຫຼະເນາະ ແຕ່ກະຢ້ານວ່າຈະສົ່ງຜົນກະທົບຕໍ່ບ້ານເຮົາບໍ່ ອັນນີ້ເຮົາກະໜ້າເປັນຫ່ວງ ເພາະວ່າເຮົາກະຟັງຂ່າວອີ່ຫຍັງມາເນາະ ແລ້ວກະສ່ວນຫຼາຍສິນຄ້ານຳເຂົ້າກະມາຈາກຕ່າງປະເທດອີ່ຫຍັງເນາະ. ອັນນີ້ກະຖືວ່າເພິ່ນກະຈັດສັນໃຫ້ເຮົານັ້ນແບບສະບາຍໃຈເນາະພີ່ນ້ອງເນາະ. ແລ້ວກະດຽວມື້ອື່ນຊິເປັນຈັ່ງໃດ ດຽວຊິເອົາລົດມາໃສ່ນ້ຳມັນຕື່ມເນາະ ຄັນເພາະວ່າຢູ່ບ້ານກະນ້ຳມັນຊິໝົດແລ້ວ ມື້ນີ້ບໍ່ໃສ່ລະ ເພາະວ່າແຕ່ລະປ້ຳນ້ອງເຫັນກະຄືຕັ້ງແຕ່ສວຍ ອັນນີ້ກະຄ່ອນແລງ ຄົນກະຍັງມາໃສ່ບັກຫຼາຍເລີຍເນາະ. ກະບໍ່ແມ່ນອີ່ຫຍັງໃດ ຄືບາງຄົນນ້ຳມັນກະຊິໝົດອີກແລ້ວ ເຂົາເຈົ້າກະມາໃສ່ໄວ້ໃຫ້ມັນເຕັມເນາະ ແຕ່ວ່າບາງຄົນເຂົາເຈົ້າກະຢ້ານຊີ້ເນາະ. ຄັນຊິວ່າໄປລະ ນ້ຳມັນຢູ່ບ້ານເຮົາເຫຼືອຈັກຂີດເກາະ ເຫຼືອສອງຂີດ ນ້ຳມັນຢູ່ບ້ານເຫຼືອສອງຂີດເນາະ. ແຕ່ວ່າບໍ່ເປັນຫຍັງເນາະ ບ້ານເຮົາດຽວນີ້ລົດໄຟຟ້າກະຫຼາຍ ບາງຄົນກະມີລົດໄຟຟ້າລະ ທັງລົດຈັກລົດໃຫຍ່ເນາະ. ແລ້ວທາງບ້ານເຮົາທຸກຄົນເດ ໃຊ້ລົດອີ່ຫຍັງກັນເນາະ ເປັນລົດນ້ຳມັນ ຫຼືວ່າລົດໄຟຟ້າເນາະ. ດຽວນ້ອງເອງກະມີໂອກາດກະໜ້າຈະຊອກຊື້ລົດໄຟຟ້າເປັນຂອງຕົວເອງຈັກຄັນໜຶ່ງລະ. ໄປ ມື້ນີ້ດຽວເຮົາໄປຊອກກິນເຂົ້າກິນນ້ຳກັນຕື່ມກ່ອນເນາະ. ດຽວທາງບ້ານທຸກຄົນທີ່ວ່າເບິ່ງຄລິບນີ້ຢູ່ເນາະ ທາງຝັ່ງລາວເຮົາເປັນຈັ່ງໃດ ອັບເດດກັນຕໍ່ເນາະ ຄອມເມັນບອກແດ່ເດີພີ່ນ້ອງເດີ. ຜູ້ໃດມາໃສ່ນ້ຳມັນເຕັມຖັງກັນແລ້ວບໍ? ຊິໄດ້ຂໍຕົວໄປກ່ອນພີ່ນ້ອງ. ອໍ ດຽວ ນ້ຳມັນຢູ່ທາງບ້ານຂອງທຸກຄົນລິດເທົ່າໃດ? ດຽວເຮົາມາເບິ່ງນ້ຳມັນລິດກ່ອນ. ນ້ຳມັນ ດຽວມາອ່ານກັນເດີ. ດຽວຈະມາອັບເດດນ້ຳມັນເນາະ ປະຈຳເດືອນ 3 ນີ້ເນາະ. ກະຊວນ 19,970 ກີບ, ແອັດຊັນ 22,370 ກີບ, ແອັດຊັນພິເສດ 27,300 ເນາະພີ່ນ້ອງເນາະ. ຢູ່ບ້ານກໍຈະເປັນກະຊວນ ແອັດຊັນ ແອັດຊັນພິເສດເນາະ. ຄັນຫາກວ່າເປັນຝັ່ງໄທນີ້ ນ້ອງໄປໃສ່ນ້ຳມັນເທື່ອແລ້ວນີ້ ໂອ້ ເຫັນເພິ່ນມີຫຼາຍອັນເລີຍ ມີອີ່ຫຍັງເນາະ 95 ມີອີ່ຫຍັງອີກ ຕຶດໆ ຫຼາຍອັນກໍບໍ່ຈື່ເນາະ. ຮູ້ຢູ່ນີ້ ຮູ້ແຕ່ກະຊວນ ແອັດຊັນ ລາຄາປະມານນີ້ເດີເນາະພີ່ນ້ອງ. ດຽວຂຶ້ນເປັນຈຳນວນເງິນກີບບາດໃຫ້. ດຽວຊິໄດ້ຂໍຕົວໄປກ່ອນລະພີ່ນ້ອງ. ບາຍບາຍ ສະບາຍດີ. ດຽວ